ບາຍດີເດີ. ຕອນນີ້ນ້ອງໂຕກຽວກະຢູ່ທີ່ແຄມຂອງສະຫວັນນະເຂດເນາະ ແລະ ມື້ວານນີ້ນ້ອງໂຕກຽວກະເຫັນນ້ອງຊາຍຂອງຜູ້ທີ່ໂດດສະພານເນາະ ໂພສລົງເຟສບຸກເພື່ອຂໍຄວາມຊ່ວຍເຫຼືອພີ່ນ້ອງ ເພາະວ່າເພິ່ນນະໄດ້ຕາມຫາເປັນເວລາ 4 ວັນ 5 ວັນແລ້ວຍັງບໍ່ພົບສົບເນາະ. ເພິ່ນກະເລີຍໂພສລົງເຟສບຸກວ່າຂໍຄວາມຊ່ວຍເຫຼືອທຸກຄົນທີ່ຢູ່ຕາມລຳແມ່ນ້ຳຂອງເນາະ ຖ້າວ່າເຫັນແບບສິ່ງທີ່ແບບວ່າຜິດປົກກະຕິກະສາມາດແຈ້ງ ຫຼືວ່າຕິດຕໍ່ເພິ່ນໄດ້ເນາະພີ່ນ້ອງ. ນ້ອງໂຕກຽວກະເລີຍວ່າມາຖ່າຍຄລິບ ເພື່ອແບບວ່າຊ່ວຍ ແລ້ວກະເຫັນໃຈຄົນບ້ານດຽວກັນເນາະພີ່ນ້ອງ. ນ້ອງໂຕກຽວກະເປັນເພື່ອນໃນເຟສບຸກຂອງນ້ອງຊາຍຜູ້ເສຍຊີວິດ ແລ້ວກະເປັນເພື່ອນກັບຜູ້ທີ່ເສຍຊີວິດໃນເຟສບຸກເນາະພີ່ນ້ອງ. ກະຖືວ່າເປັນຄົນບ້ານດຽວກັນ. ນ້ອງໂຕກຽວກະມານັ່ງຢູ່ແຄມຂອງສະຫວັນນະເຂດຕອນນີ້ ກະຮູ້ສຶກເສົ້າເນາະພີ່ນ້ອງ ຮູ້ສຶກເສົ້າ ແບບວ່າຊີວິດຄົນເຮົານະ ມັນກະແບບບໍ່ແນ່ນອນເນາະ. ຕອນເຊົ້າມື້ນີ້ກະບັນຍາກາດກະດີຢູ່ ຄິດໃສ່ແບບວ່າຊີວິດຄົນເຮົາບໍ່ມີອີ່ຫຍັງແນ່ນອນ ບາງເທື່ອແບບຄົນແບບວ່າດີໆຢູ່ ປົກກະຕິນະເພິ່ນໃຊ້ຊີວິດຢູ່ກຸງເທບເນາະ ຢູ່ໆເພິ່ນກະກັບມາບ້ານ ແລ້ວກະມາເກີດເຫດການໂດດສະພານຫັ້ນນະພີ່ນ້ອງ ແບບມັນບໍ່ຄິດບໍ່ຝັນເລີຍ. ຄືເອື້ອຍເພິ່ນນະເປັນຄົນແບບວ່າຮັກສວຍຮັກງາມແຮງເນາະ ເພາະວ່ານ້ອງໂຕກຽວນະເປັນເພື່ອນໃນແອັບຟ້າຂອງເພິ່ນ ແລະເພິ່ນກະໂພສແບບຄວາມສວຍຄວາມງາມຫັ້ນນະ ເພິ່ນເປັນຄົນແບບຮັກສວຍຮັກງາມ ບໍ່ຄິດວ່າເພິ່ນຊິມາຈົບຊີວິດ ແລ້ວກະເຮັດແບບນີ້ຫັ້ນນະພີ່ນ້ອງ. ນ້ອງຊາຍເພິ່ນກະແບບຄົ້ນຫາຢ່າງເຕັມທີ່ເນາະ ທັງຝັ່ງລາວຝັ່ງໄທເນາະພີ່ນ້ອງ ເພິ່ນກະຊ່ວຍປະສານງານ ແລ້ວກະຄົ້ນຫາຊ່ອຍກັນ ຕອນນີ້ກະຍັງບໍ່ເຫັນ. ນ້ອງໂຕກຽວກະເລີຍວ່າ ມາຢູ່ແຄມຂອງກະຄິດເສົ້າໃຈຫັ້ນນະພີ່ນ້ອງ. ທາງຄອບຄົວເພິ່ນກະໄຕ້ທູບໄຕ້ທຽນ ຂໍຂະມາ ແລ້ວກະເອີ້ນໃສ່ເອີ້ນຫາກະຍັງບໍ່ພໍ້ເນາະພີ່ນ້ອງ. ນ້ອງໂຕກຽວພັດຄິດວ່າ ບໍ່ແມ່ນເພິ່ນບໍ່ຢາກໃຫ້ເຫັນສົບເຫັນຄາບເພິ່ນບໍ່ຫັ້ນນະພີ່ນ້ອງ ເພາະວ່າບາງເທື່ອເນາະ ເພິ່ນບໍ່ຢາກໃຫ້ຄົນເຫັນກະມີ. ຮູ້ສຶກເສົ້າໃຈເນາະ ແບບວ່າຊີວິດຄົນເຮົາຫັ້ນນະ ບໍ່ຮູ້ວ່າມັນຊິເປັນແນວໃດ. ຄືມື້ນີ້ເຮົານະ ກະຍັງແບບປົກກະຕິ ຄວາມຮູ້ສຶກແບບຍັງປົກກະຕິຢູ່ ບໍ່ຮູ້ວ່າມື້ໃດມື້ໜຶ່ງມັນຊິດິ່ງລົງຫັ້ນນະພີ່ນ້ອງ. ດຽວນ້ອງໂຕກຽວຊິຂຶ້ນເຟສບຸກເນາະ ຂອງນ້ອງຊາຍຜູ້ທີ່ເພິ່ນໂດດສະພານນະພີ່ນ້ອງ. ຖ້າວ່າຜູ້ໃດພົບເຫັນອີ່ຫຍັງເບາະແສເນາະ ກະສາມາດຕິດຕໍ່ເພິ່ນໄດ້ເລີຍພີ່ນ້ອງ ທາງເຟສບຸກ ຫຼືວ່າທາງເບີໂທ. ເພິ່ນກະຫາຈົນສຸດຄວາມສາມາດເນາະພີ່ນ້ອງ. ຫຼາຍຄົນກະຊ່ອຍກັນ ຊ່ວຍກົດໄລກົດແຊ ແລ້ວກະເຂົ້າໄປເປັນກຳລັງໃຈໃຫ້ຄອບຄົວຂອງເພິ່ນ. ຄືມື້ເຊົ້ານີ້ທີ່ນ້ອງໂຕກຽວເດີນທາງອອກມາແຕ່ບ້ານເນາະພີ່ນ້ອງ, ບ້ານຂອງເພິ່ນນະຊິຢູ່ບ້ານໃຕ້ເນາະ, ນ້ອງໂຕກຽວນະຊິຢູ່ບ້ານເໜືອພີ່ນ້ອງ, ຢູ່ຄົນລະສົ້ນບ້ານເລີຍ. ນ້ອງໂຕກຽວຜ່ານມາບ້ານເພິ່ນກະ ໂອ້ຍ ຮູ້ສຶກເສົ້າໃຈ. ບໍ່ຄິດວ່າແບບຊິເປັນແບບນີ້ຫັ້ນນະ. ຫຼາຍຄົນ ຄົນໃນໝູ່ບ້ານນະ ເພິ່ນກະແຊເນາະ ແຊແບບວ່າໃຫ້ກຳລັງໃຈ ແລ້ວກະແຊແບບຖ້າໃຜເຫັນເບາະແສຫັ້ນນະພີ່ນ້ອງ. ຢູ່ຕາມແມ່ນ້ຳຂອງນະພີ່ນ້ອງ ກະຊິແນມເຫັນແບບ ມັນຊິມີແບບຊາກຂອງຂີ້ເຫຍື້ອນະພີ່ນ້ອງ ລອຍມານີ້ນະ ແບບນີ້. ເຮົາກະແນມເບິ່ງ ຖ້າຜູ້ໃດມີກ້ອງສ່ອງທາງໄກເນາະພີ່ນ້ອງ ເອົາມາສ່ອງ. ຂອງບ່າວອ້າຍມີໄດ້ກ້ອງສ່ອງທາງໄກນະພີ່ນ້ອງ ບໍ່ໄດ້ເອົາຂອງເພິ່ນມາເນາະ. ຊ່ວງນີ້ກະເປັນຊ່ວງທີ່ວ່ານ້ຳກະໄຫຼຄ່ອນຂ້າງແຮງ ເພາະວ່າມັນມີຝົນຕົກເນາະພີ່ນ້ອງ, ເປັນຊ່ວງຍາມນ້ຳຂຶ້ນແດ່. ນ້ຳກະຄ່ອນຂ້າງຈະໄຫຼແຮງ. ບ່ອນທີ່ເພິ່ນໂດດນະ ເປັນບ່ອນນ້ຳທີ່ເລິກທີ່ສຸດ ແລ້ວກະເປັນບ່ອນທີ່ນ້ຳວົນເນາະພີ່ນ້ອງ, ບ່ອນທີ່ເພິ່ນໂດດຫັ້ນນະ. ທາງນີ້ກະຊິເປັນພະຍານາກເນາະພີ່ນ້ອງ, ອົງປູ່ພະຍານາກຢູ່ຝັ່ງລາວ ສາມາດໄປກາບສັກກາລະບູຊາໄດ້. ສ່ວນທາງນີ້ເນາະ ກະຊິເປັນແລນມາກພີ່ນ້ອງ ນີ້ ແລນມາກໄປຈົນສຸດພຸ້ນເລີຍ ລູກຫູລູກຕາເລີຍ. ເພິ່ນກຳລັງເຮັດແລນມາກຕໍ່ອອກໄປອີກ ຕໍ່ຈາກໝ່ອງນີ້ຫັ້ນນະພີ່ນ້ອງ. ນ້ອງໂຕກຽວໃຫ້ອັນດັບໜຶ່ງເລີຍຂອງແຂວງສະຫວັນນະເຂດທີ່ແຄມຂອງງາມທີ່ສຸດພີ່ນ້ອງ. ນີ້ ແບບວ່າຊົມນ້ຳຂອງ ຊົມວິວນ້ຳຂອງໄດ້ຢ່າງໃກ້ຊິດເນາະ ເວລາຍາມບຸນຊ່ວງເຮືອ ຫຼືວ່າບຸນອອກພັນສານະ. ຄັກພີ່ນ້ອງ ເວລາທີ່ເຮົາມາເລາະມານັ່ງເບິ່ງຊ່ວງເຮືອ ເບິ່ງແບບຊົມວິວຍາມແລງ ຕັ້ງແຕ່ແບບເຊົ້າໆນະພີ່ນ້ອງ ຕອນເຊົ້າໆເນາະ ຄົນເພິ່ນກໍຊິມາຍ່າງອອກກຳລັງກາຍຫຼາຍແຮງເນາະ ຍ່າງແຄມຂອງພີ່ນ້ອງ. ສ່ວນຍາມແລງເນາະ ນ້ອງໂຕກຽວເຄີຍມາກັບນ້ອງນ້ອຍ ຕອນນັ້ນຄົນກໍຫຼາຍ ເພາະວ່າເປັນແລນມາກສວນສາທາລະນະເນາະພີ່ນ້ອງ ທີ່ໃຫຍ່ທີ່ສຸດຂອງແຂວງສະຫວັນນະເຂດ. ສະຫວັນນະເຂດມີເນື້ອທີ່ຫຼາຍທີ່ສຸດພີ່ນ້ອງ ພື້ນທີ່ແບບວ່າເນື້ອທີ່ຫຼາຍພີ່ນ້ອງ ຄົນກໍຫຼາຍເນາະ ແຂວງສະຫວັນນະເຂດ ມີທີ່ດິນຫຼາຍວ່າຊັ້ນຊະ. ນ້ອງໂຕກຽວຢາກມີເຮືອນຢູ່ອັນແຖວໃນເມືອງສະຫວັນນະເຂດເດ້ພີ່ນ້ອງ ແຖວແບບຢາກມາຫຼິ້ນແຄມຂອງນີ້ຄູ່ມື້ຫັ້ນນະພີ່ນ້ອງ ຄວາມຄິດແບບວ່າມາຍ່າງຫຼິ້ນແຄມຂອງ ມາຊົມວິວ ມາອອກກຳລັງກາຍ ແລ້ວກະຫາອີ່ຫຍັງຂາຍເນາະພີ່ນ້ອງ ແຖວອັນສະຫວັນນະເຂດນີ້ນະ. ເພາະວ່າຍາມແລງນະ ມັນຈະມີລາວຈະເລີນເນາະ ເພິ່ນເອີ້ນລາວຈະເລີນ ຜູ້ໃດເຄີຍມາແດ່ພີ່ນ້ອງ? ລາວຈະເລີນເປັນບ່ອນທີ່ຍ່າງຫຼິ້ນ ເປັນຕະຫຼາດກາງຄືນນະພີ່ນ້ອງ ຕະຫຼາດທີ່ແບບຂາຍອາຫານ ຂາຍຂອງກິນເລ່ນ ເປັນບ່ອນຍ່າງຫຼິ້ນນະ ຍາມແລງນະພີ່ນ້ອງ ຄັກຂະໜາດເລີຍ. ລາວຈະເລີນກໍຊິຫຍັບຂຶ້ນໄປເທິງພຸ້ນເນາະ ແລ້ວກະທາງນີ້ກໍຊິເປັນໝ່ອງອັນກາບປູ່ພະຍານາກ ໝ່ອງນີ້ ຍ່າງຂຶ້ນເທິງພຸ້ນກະສາມາດປັ່ນຈັກກະຍານ ຫຼືວ່າຍ່າງເລາະລິມໂຂງນີ້ ແຄມຂອງນີ້ພີ່ນ້ອງ ຈົນສຸດລູກຫູລູກຕາໄດ້ເລີຍເນາະ. ຜູ້ໃດທີ່ແບບສາຍອອກກຳລັງກາຍນີ້ ຄືຊິຖືກໃຈສິ່ງນີ້ຂະໜາດເລີຍ. ນ້ອງໂຕກຽວກະມັກຍ່າງເນາະພີ່ນ້ອງ ຍ່າງແບບຫຼິ້ນແຄມຂອງຕອນເຊົ້າໆແລງໆຫັ້ນນະ ຕິດແຕ່ວ່າເຮົາຢູ່ໄກພີ່ນ້ອງເອີຍ ຖ້າວ່າຢູ່ໃກ້ນີ້ ປ້າ ພາແມ່ຫວາເພິ່ນມາຍ່າງຫຼິ້ນເນາະພີ່ນ້ອງ. ປີທີ່ແລ້ວນີ້ນ້ອງໂຕກຽວພາແມ່ຫວາເພິ່ນມາງານອັນແຂ່ງເຮືອເນາະພີ່ນ້ອງ ຄັກຂະໜາດເລີຍ. ຄືເພິ່ນຊິມີບ່ອນໃຫ້ນັ່ງ ນັ່ງເບິ່ງຊ່ວງເຮືອ ແລ້ວກະແບບວ່າຍ່າງຫັ້ນນະພີ່ນ້ອງ ເພິ່ນຊິຈົ່ງຊ່ອງທາງໃຫ້ຍ່າງຕາມແຄມຂອງເນາະ ຄັກຂະໜາດ. ຈັດໃຫ້ເປັນອັນດັບໜຶ່ງທີ່ນ້ອງໂຕກຽວມັກທີ່ສຸດ ກໍຄືແຄມຂອງສະຫວັນນະເຂດເດີພີ່ນ້ອງ. ຄືຕົ້ນໄມ້ນະ ນີ້ ລົມລື່ນຮົ່ມເຢັນຂະໜາດເລີຍພີ່ນ້ອງ. ຕົ້ນໄມ້ເພິ່ນເອົາມາປູກຢູ່ສວນສາທາລະນະເນາະ ກະຊິມີຄົນທີ່ວ່າເພິ່ນມາຈອດລົດ ບ່ອນຈອດລົດກະກວ້າງຂະໜາດພີ່ນ້ອງ ຈອດລົດຢູ່ແຄມຟຸດບາດ ບ່ອນຈອດຫຼາຍພີ່ນ້ອງເອີຍ. ຄົນເພິ່ນກະມາຈອດ ແລ້ວກະຍ່າງລົງມາຫຼິ້ນ ຍ່າງລົງມາເບິ່ງນ້ຳຂອງເພິ່ນວ່າພີ່ນ້ອງ. ຄືນ້ອງໂຕກຽວນີ້ກະມາຍ່າງເບິ່ງ ເບິ່ງວິວ ເບິ່ງນ້ຳຂອງພີ່ນ້ອງ ເບິ່ງອັນວິວທາງຝັ່ງໄທເນາະນີ້ ແລ້ວກະແນມເບິ່ງວັດພູມະໂນລົມພີ່ນ້ອງ. ແບບວ່າມັນວິວງາມຫັ້ນນະ. ທາງຕົງຂ້າມນີ້ກໍຊິເປັນຈັງຫວັດມຸກດາຫານເນາະ ນີ້ ຈັງຫວັດມຸກດາຫານ. ທາງນີ້ກໍຊິເປັນສະຫວັນນະເຂດ. ສ່ວນແລນມາກຢູ່ຝັ່ງໄທແຫຼະ ນ້ອງໂຕກຽວມັກຈັງຫວັດນະຄອນພະນົມເດີພີ່ນ້ອງ ທີ່ສຸດເລີຍ. ແລນມາກແຄມຂອງນະຄອນພະນົມ ນ້ອງໂຕກຽວມັກເນາະ ມັນຄັກພີ່ນ້ອງເອີຍ. ແບບວ່າຊົມວິວຍາມເຊົ້າ ຊົມວິວຍາມແລງນະ ຄັກແຮງ ເພາະວ່າມັນແນມເຫັນພູ ເຫັນພູເຂົາເນາະ. ອັນນີ້ກະຢູ່ຝັ່ງລາວເນາະ ພາກສະຫວັນນະເຂດນີ້ເປັນພູພຽງ ກະຄືຈະບໍ່ມີພູເຂົາເດີ ສະຫວັນນະເຂດພີ່ນ້ອງ ມັນເປັນພຽງເບິດເລີຍຫັ້ນນະ. ແລະເຮົາກະຊິແນມວິວຝັ່ງໄທທີ່ວ່າເປັນພູເຂົາພີ່ນ້ອງ ນີ້ເປັນພູເຂົານີ້. ອັນນີ້ຄືພູເຂົາທາງຝັ່ງໄທເນາະ ພູມະໂນລົມພີ່ນ້ອງ. ແນມໄປກໍຊິເປັນພູອ້ອມເບິດເລີຍນີ້ພີ່ນ້ອງ ອ້ອມອັນມຸກດາຫານນະ. ຢາກພາແມ່ເພິ່ນໄປທ່ຽວເດ້ພີ່ນ້ອງເອີຍ ໄປທ່ຽວອັນຝັ່ງໄທເນາະ. ຢາກພາແມ່ເພິ່ນໄປວັດພູມະໂນລົມ ແລ້ວກະສອງກໍຄືວັດຖ້ຳຜາແດ່ນພີ່ນ້ອງເອີຍ. ເປັນບ່ອນທີ່ແບບວ່າທຳມະຊາດ ແລ້ວກະເປັນພູເປັນຜານະ ແມ່ເພິ່ນໜ້າຈະມັກເນາະພີ່ນ້ອງ. ແຕ່ວ່າມື້ນີ້ກໍຢາກເອົາແມ່ເພິ່ນມານຳຢູ່ພີ່ນ້ອງເອີຍ ມາແບບຊົມວິວເນາະ. ແມ່ເພິ່ນກໍບໍ່ຄ່ອຍໄດ້ໄປໃສ ແຕ່ວ່າບໍ່ມີຄົນຢູ່ເຮືອນພີ່ນ້ອງເອີຍ ກໍເລີຍວ່າແມ່ຫວາເພິ່ນຢູ່ບ້ານ ນ້ອງໂຕກຽວກໍມາຕະຫຼາດຊື້ຂອງຢູ່ຂອງກິນພີ່ນ້ອງ ແລ້ວກະມາຖ່າຍຄລິບມື້ນີ້ເນາະ ແລ້ວກະມາວຽກໃຫ້ແມ່ເພິ່ນແດ່ໜ້ອຍໜຶ່ງພີ່ນ້ອງເອີຍ. ນ້ອງໂຕກຽວກະ ແລ້ວກະມາວຽກໂຕເອງແດ່ ກໍຄືມາຕິດດອກແຂ້ວພີ່ນ້ອງ. ມື້ວານນີ້ຫາພາກັນອັນ ຊື້ໜັງເຄັມມາ ຊື້ໜັງເຄັມມາ ເພາະວ່າຈີ່ກິນກັບແມ່ຫວາເນາະພີ່ນ້ອງ. ຊື້ໜັງເຄັມມາຈີ່ກິນກັບແມ່ຫວາແຫຼະ ນ້ອງໂຕກຽວນະ ໜັງກໍອ່ອນຢູ່ ເອົາມີດປາດໆ ຍາມກິນໜັງເຄັມແລ້ວດອກແຂ້ວຫຼຸດພີ່ນ້ອງເອີຍ. ດອກ ເຫຼັກດັດຟັນນະມັນຫຼຸດ ກໍເລີຍວ່າໄດ້ມາຕິດເຫຼັກດັດຟັນເນາະ ແລ້ວກະຊິມາຕັດຜົມພີ່ນ້ອງນີ້. ເປັນຫຍັງນ້ອງໂຕກຽວຄືແບບຢາກຕັດຜົມ ຢາກເຮັດຫັ້ນເຮັດນີ້ພີ່ນ້ອງ? ກໍຄືຊີວິດຄົນເຮົານະມັນໄມ່ແນ່ນອນ ອະໄລທີ່ມີຄວາມສຸກກໍທຳໄປເຖາະພີ່ນ້ອງເອີຍ. ຄືບາງສິ່ງບາງຢ່າງນະ ນ້ອງໂຕກຽວກະຂໍມີຄວາມສຸກກັບສິ່ງເລັກໆເນາະພີ່ນ້ອງ ໄມ່ແບບວ່າບໍ່ຕ້ອງຫວັງແຕ່ມີຄວາມສຸກອີ່ຫຍັງແບບໃຫຍ່ໆຫັ້ນນະ. ກໍຄືຢາກໄປຕັດຜົມ ຢາກໄປປ່ຽນຊົງຜົມນະພີ່ນ້ອງ ແລ້ວກະຢາກໄປທຳເລັບພີ່ນ້ອງ. ເລັບກະຈັກຊິເຮັດຫຼືບໍ່ເຮັດເນາະ ເພາະວ່າງົບກະບໍ່ຫຼາຍ ແຕ່ວ່າຊິຕັດຜົມກ່ອນມື້ນີ້ນະພີ່ນ້ອງເອີຍ. ອັນນີ້ຕັດເອງເນາະ ມັນບໍ່ເປັນຊົງ ກະຮູ້ສຶກວ່າຖ້າເຮົາໄປຕັດຜົມ ເຮົາກະຊິຮູ້ສຶກວ່າມີອີ່ຫຍັງປ່ຽນແປງ ມີອີ່ຫຍັງໃໝ່ໆ ເຮົາກະຮູ້ສຶກວ່າມີຄວາມສຸກຫັ້ນນະພີ່ນ້ອງ. ເພາະສະນັ້ນຄົນເຮົານະ ຂໍໃຫ້ມີຄວາມສຸກໃນທຸກໆວັນ ແລ້ວກະມີຄວາມສຸກຈາກສິ່ງເລັກໆໃນທຸກໆວັນເດີ້ພີ່ນ້ອງ. ຄືເຮົາກໍບໍ່ຮູ້ວ່າວັນຂ້າງໜ້າຊິເປັນແນວໃດເນາະ ແຕ່ກະທຳວັນນີ້ໃຫ້ດີທີ່ສຸດພີ່ນ້ອງ. ວິວສວນສາທາລະນະສະຫວັນນະເຂດ. ມື້ນີ້ທ້ອງຟ້າເມກຕ່ຳໆເນາະພີ່ນ້ອງ ເບິ່ງໃນກ້ອງນະ ປ້າ ເຫັນເມກຕ່ຳໆເລີຍ ຄືຝົນຊິຕົກເລີຍເນາະພີ່ນ້ອງ. ຄັກຂະໜາດເລີຍວິວນະ ຜູ້ໃດຍັງບໍ່ເຄີຍມາກໍມາເດີ້ພີ່ນ້ອງ ແຄມຂອງສະຫວັນນະເຂດ. ເບິ່ງແມ່ພີ່ນ້ອງ ແນມເຫັນນ້ຳຂອງໃກ້ໆເລີຍນີ້ນະ ຍາມນ້ຳຂຶ້ນນະ ແຮ່ງເຫັນໃກ້ນີ້ນະ ນ້ຳຂອງ ແລ້ວກະແລນມາກນີ້ ໃກ້ແຮງຄັກຂະໜາດ. ບ່ອນຈອດລົດກະກວ້າງໆ ພີ່ນ້ອງ ຜູ້ໃດຍັງບໍ່ທັນມາ ມາເດີ້ ມາເບິ່ງແລ້ວຊິຕິດໃຈແຂວງສະຫວັນນະເຂດ. ນີ້ນະ ກວ້າງຂະໜາດເລີຍ ສ່ຳຊິຍ່າງ ສ່ຳຊິແລ່ນ ພາລູກ ພາເມຍ ພາຄອບຄົວມາຫຼິ້ນເດີ້ພີ່ນ້ອງ. ຜູ້ໃດໂສດກະ ຄືນ້ອງໂຕກຽວນີ້ກະມາຜູ້ດຽວພີ່ນ້ອງ. ມາຕັດຜົມ ຮູ້ສຶກວ່າມີຊີວິດຊີວາຂຶ້ນມາແດ່ໜ້ອຍໜຶ່ງພີ່ນ້ອງ ຮູ້ສຶກວ່າມີຄວາມສຸກເນາະ ເວລາທີ່ເຮົາໄດ້ປ່ຽນແປງອີ່ຫຍັງໃໝ່ໆຫັ້ນນະພີ່ນ້ອງ. ນີ້ ເຮົາຕັດເອງມັນກະຊິບໍ່ເປັນຊົງ ແຕ່ວ່າມາຕັດຢູ່ຮ້ານ ຮູ້ສຶກວ່າເປະ ແລ້ວກະງາມຂະໜາດເລີຍ.